ມີແຕ່ຍື່ນໄປໃຫ້ທາງພໍ່ນັ້ນແຫຼະເນາະ. Happy birthday to you. ໃຫ້ທາງພໍ່ເວົ້າບາດນີ້. ເວົ້າດັງໆ ເວົ້າດັງໆ. ຄວາມເຈັບທີ່ບໍ່ມີ ຂໍໃຫ້ຊີວິດຢູ່ດີມີແຮງ ຄວາມເຈັບທີ່ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາເດີພີ່ເດີ. ຕົວນ້ອງນຸ່ງໄດ້ບໍ່ມີຫຍັງກໍບໍ່ໄດ້ ມີແຕ່ເຄ້ກກ້ອນໜຶ່ງໃຫ້ ເນື່ອງໃນໂອກາດວັນເກີດນີ້ ນີ້ ໃຫ້ສະບາຍໃຈຕະຫຼອດປີ ສາທຸ. ເອົາ ພີ່ນ້ອງເນາະ ໂດຍທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ເອົາ ພີ່ນ້ອງເອີຍເນາະ ໃນມື້ນີ້ພີ່ນ້ອງເອີຍ ຫາກໍຂຶ້ນມາແຕ່ທົ່ງນາພີ່ນ້ອງເນາະ. ກະນ້ອງຫຼ້າໄດ້ຊື້ພີ່ນ້ອງເຄ້ກເນາະ ຈຳນວນໜຶ່ງພີ່ນ້ອງ ຫຼືວ່າກ້ອນໜຶ່ງເນາະ. ໃນມື້ນີ້ພີ່ນ້ອງເອີຍ ເປັນມື້ວັນເກີດຂອງເນາະ ທາງອ້າຍບອບເພິ່ນເດີພີ່ນ້ອງເອີຍເນາະ. ແຕ່ບໍ່ແມ່ນມື້ນີ້ດອກພີ່ນ້ອງເອີຍເນາະ. ມື້ນີ້ນ້ອງຫຼ້າຊິຈັດເປັນວັນຊົດເຊີຍໃຫ້ເພິ່ນເນາະພີ່ນ້ອງເນາະ. ເພິ່ນຈັດຕັ້ງແຕ່ມື້ວານນີ້ພຸ້ນແຫຼະເນາະ ວັນທີ 9 ພີ່ນ້ອງເອີຍເນາະ. ເນື່ອງຈາກນ້ອງຫຼ້າກໍບໍ່ໄດ້ເຮັດເຄ້ກ ເປົ່າເຄ້ກໃຫ້ເພິ່ນພີ່ນ້ອງເນາະ ມື້ວານນີ້ ເພາະວ່າໄປດຳນາແລ້ວ ແບັດໂທລະສັບເບິດເນາະ ເລີຍບໍ່ໄດ້ຖ່າຍພີ່ນ້ອງເອີຍ. ໄປຊື້ເຄ້ກມາຖ່າຍຄລິບກໍໄດ້ ບໍ່ມີແບັດໂທລະສັບ ເລີຍບໍ່ໄດ້ຖ່າຍໃຫ້ FC ເບິ່ງເນາະ. ມື້ນີ້ເລີຍຊິມາຈັດວັນເກີດຍ້ອນຫຼັງໃຫ້ກັບທາງອ້າຍບອບເພິ່ນນະພີ່ນ້ອງເນາະ. ກໍເປັນຂອງອ້າຍບອບເນາະ ເປັນລູກຊາຍເນາະພີ່ນ້ອງເນາະ ລູກຊາຍຂອງທາງແມ່ອ້ອຍເພິ່ນພີ່ນ້ອງເອີຍ. ແລ້ວກໍຊິຈັດເປົ່າເຄ້ກໃຫ້ເພິ່ນນະພີ່ນ້ອງເນາະ. ກະເປົ່າກະມີແຕ່ທີມງານນະພີ່ນ້ອງເນາະ ເປົ່າແລ້ວກະອວຍໄຊໃຫ້ພອນໃຫ້ເພິ່ນນະພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ ໄປເບິ່ງບັນຍາກາດນຳກັນນະພີ່ນ້ອງເນາະ. ນີ້ກະເປັນຄລິບແບບຈັ່ງໃດພີ່ນ້ອງເນາະ ວັນເກີດແບບບໍ່ມີເຈົ້າຂອງວັນເກີດມາເປົ່ານະພີ່ນ້ອງເນາະ ມີແຕ່ທາງເຮືອນເປົ່າ ແລ້ວກະອວຍໄຊໃຫ້ພອນຜ່ານກ້ອງພີ່ນ້ອງເນາະ. ຈັ່ງໃດກະໃຫ້ອ້າຍບອບ ແລ້ວກະທາງແມ່ອ້ອຍເນາະ ຝາກມາເບິ່ງຄລິບນີ້ເນາະ ໃຫ້ຮອດໃຫ້ເຖິງພີ່ນ້ອງເອີຍເນາະ. ຈັ່ງໃດກະທາງນ້ອງຫຼ້າ ແລ້ວກະຄອບຄົວກະຕັ້ງມົກຕັ້ງໃຈພີ່ນ້ອງເນາະ ຊື້ເຄ້ກມາຈຳນວນກ້ອນໜຶ່ງພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ດຽວຂຶ້ນໄປເບິ່ງບັນຍາກາດນຳກັນພີ່ນ້ອງ. ພຸ້ນແຫຼະ ຢູ່ເທິງຖຽງເນາະ ບໍ່ໄດ້ຊື້ຫຍັງມາກິນເດີພີ່ນ້ອງເອີຍເນາະ. ນ້ອງຫຼ້າເອງກໍໄດ້ມາແຕ່ຊື້ນ້ຳໝອກນ້ຳມັນພີ່ນ້ອງເອີຍເນາະ. ນ້ອງຫຼ້າບໍລິຫານເອງເລີຍ. ນີ້ກໍທາງແມ່ອ້ອຍເພິ່ນພີ່ນ້ອງເນາະ ເພິ່ນຝາກເງິນມາຈຳນວນ 3 ລ້ານກີບພີ່ນ້ອງເອີຍ ເພື່ອໃຫ້ຊື້ສາຍຟອກສາຍໄຟເນາະ ອັນຕໍ່ເຕີມໃສ່ກັບຈັກ ອັນປັ່ນໄຟນີ້ແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ເນາະ ແຕ່ກະນ້ອງຫຼ້າກໍໄດ້ອອກມາສ່ວນໜຶ່ງແລ້ວລະພີ່ນ້ອງເອີຍເນາະ ຊື້ນ້ຳໝອກນ້ຳມັນລົດຖອກລົດໄຖເນາະ ເພາະວ່າທາງນ້ອງຫຼ້າກໍບໍ່ມີເງິນ ແລ້ວກະທາງພໍ່ກໍຄືວ່າແຫຼະພີ່ນ້ອງເອີຍເນາະ ຕຽມເກັບເງິນ ຈັກໄດ້ຊື້ອັນນັ້ນອັນຢາພີ່ນ້ອງເອີຍ ຢາກຈ້າງຄົນດຳນາກໍບໍ່ມີເງິນ ນີ້ກໍໄດ້ ມີແຕ່ວ່າຊື້ໃສ່ນ້ຳໝອກນ້ຳມັນກໍຍັງພໍແຮງແຫຼະພີ່ນ້ອງ ຈັກໄດ້ຊື້ປຸ໋ຍອີກເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍເນາະ ດຽວຂຶ້ນໄປເບິ່ງບັນຍາກາດນຳກັນພີ່ນ້ອງ ແລ້ວກະອວຍໄຊໃຫ້ພອນໃຫ້ທາງອ້າຍບອບເພິ່ນພີ່ນ້ອງເນາະ. ຢູ່ດີມີແຮງນະ ຈັ່ງໃດກໍໄດ້ ໄປ ດຽວໄປເບິ່ງບັນຍາກາດການເປົ່າເຄ້ກນຳກັນພີ່ນ້ອງ ບັດນີ້ເນາະ. ເອົາ ພີ່ນ້ອງເອີຍເນາະ ນີ້ກໍເປັນບັນຍາກາດຖຽງນາຄືເກົ່າພີ່ນ້ອງເອີຍ ໃສ່ຄັນໄດໃໝ່ເນາະ. ໂອ້ ຈັ່ງໃດ ຈັດແຈງຮຽບຮ້ອຍຍັງ? ແລ້ວແຫຼະ. ຮະ? ແລ້ວແຫຼະ. ໂດຍ. ເອົາ ສະບາຍດີນ້ອງຕຸ້ຍທອງ. ໂດຍ ສະບາຍດີ. ໃສ່ເຄ້ກ ຕຽມເນາະ ປິດໂທລະສັບນະເພິ່ນ. ພີ່ນ້ອງເອີຍ ຖຽງນາກໍອາດຊິຮົກເຮືອແດ່ເດີເນາະ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆ ເພາະວ່າບັນຍາກາດຖຽງນາພີ່ນ້ອງ ມັນຖຽງນ້ອຍເນາະ ບໍ່ມີບ່ອນໄວ້ເຄື່ອງໄວ້ຂອງ. ໂດຍ. ມີແຕ່ວ່າ ໄຕ່ເລີຍເນາະ ໄຕ່ເລີຍກໍໄດ້ ຕຸ້ຍທອງ. ເອົາ ພີ່ນ້ອງເອີຍ ທາງນີ້ກໍພາກັນຕັ້ງອົກຕັ້ງໃຈເນາະ ຈັ່ງໃດກໍໄດ້ ຢາກຈັດໃຫ້ຫັ້ນແຫຼະເນາະ ຖ້າວ່າມາດ້ວຍຕົວເອງກໍຢາກໃຫ້ເພິ່ນເປົ່າດ້ວຍຕົວເອງ ພີ່ນ້ອງ. ເອົາ ມີແຕ່ວ່າຝາກຜ່ານກ້ອງນີ້ແຫຼະເນາະ ຝາກໄປເຖິງອ້າຍບອບເພິ່ນ. ມັນຍັງທັນວ່າເຮີ ຈື່ກໍແລ້ວວ່າ ເສັດ ປໍໂຕ. ຍັງ ຍັງ ຍັງ. ຈັ່ງໃດ ສາຍທອງ? ຈະໄປເລີຍບໍ່? ຈະໄປຫາທາງພໍ່ເພິ່ນແລ້ວເນາະ. ສະບາຍດີ ສະບາຍດີ. ຄິດວ່າແກະກ່ອງອອກບໍ່ແມ່ນບໍ່? ຢ້ານລົມພັດ. ຮະ? ຢ້ານລົມພັດ. ໂດຍ. ເຂົ້າພຸ້ນຈະແກະຊະ. ທາງນັ້ນເພິ່ນບໍ່ເຂົ້ານຳກັນບໍ່? ເອົາ ມີແຕ່ຂອບຄຸນແຫຼະພີ່ນ້ອງເນາະ. ເອົາ ສະບາຍດີບ່າວຊົງເນາະ ສະບາຍດີທາງນີ້ນຳພີ່ນ້ອງເອີຍ. ສະບາຍດີ. ກ້ອງກໍອາດຊິນີ້ໄດ້ເດີພີ່ນ້ອງເອີຍ ມັນຍ້ອນແສງ ຈັກເປັນຈັ່ງໃດເນາະ ບໍ່ຢາກໄດ້ປານໃດ. ປິ່ນມາຂ້າງນີ້ດູແມ່. ປິ່ນມາຂ້າງ. ເຈົ້າມານັ່ງຂ້າງນີ້ເບິດເດີ ມັນຍ້ອນແສງຕົວນີ້. ມັນຍ້ອນແສງຕົວນີ້ໄດ້ໄໝ? ມັນແບບ ຂາວໆ ຂາວເລືອກຢູ່. ເຂົ້າໄປໄດ້ ສາຍທອງເອີຍ ທຽນດັບໄດ້ເນາະ. ໂອເຄ. ມີແຕ່ຍື່ນໄປໃຫ້ທາງພໍ່ນັ້ນແຫຼະເນາະ. Happy birthday to you. ໃຫ້ທາງພໍ່ເວົ້າບາດນີ້. ຂໍໃຫ້ວັນເກີດນີ້ ເວົ້າດັງໆ ເວົ້າດັງໆ. ວັນເກີດພີ່ບອບນີ້ ຂໍໃຫ້ພີ່ບອບຢູ່ດີມີແຮງ ຄວາມເຈັບໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາເດີພີ່ເດີ. ຕົວນ້ອງນຸ່ງໄດ້ ບໍ່ມີຫຍັງກໍພໍດີ ມີແຕ່ເຄ້ກກ້ອນໜຶ່ງໃຫ້ ເນື່ອງໃນໂອກາດວັນເກີດນີ້ ນີ້ ໃຫ້ສະບາຍໃຈຕະຫຼອດປີ ສາທຸ. ພີ່ນ້ອງເອີຍເນາະ ເປົ່າເຄ້ກເນາະ ໃຫ້ກັບທາງອ້າຍບອບເພິ່ນ ພີ່ນ້ອງເອີຍເນາະ. ເຮັດເນາະ ກິນເຄ້ກອັນນີ້. ໃຈເຢັນ ໃຈ ເຢັນ ບໍ່ດື້ລູກ ບໍ່ດື້. ພີ້ ພີ້ ພີ້. ພີ່ນ້ອງເອີຍເນາະ. ເອົາ ນີ້ວ່າ ເອົາ ຈັບຕົວນັ້ນເນາະ. ເອົາ ນີ້ກະເປັນເນາະ ທາງຄອບຄົວກະຈັດວັນເກີດ ຫຼືວ່າຍ້ອນຫຼັງເນາະ ເພິ່ນເອີ້ນຈັ່ງໃດເກາະ ບໍ່ນ້ອງວີ? ຍ້ອນຫຼັງ. ຈັດວັນເກີດຍ້ອນຫຼັງໃຫ້ກັບທາງອ້າຍບອບເພິ່ນເນາະ. ຈັດຢູ່ໄຮ່ຢູ່ນາເລີຍພີ່ນ້ອງເອີຍເນາະ. ຕອນນີ້ກະຟ້າວຂຶ້ນມາແຕ່ດຳໄຮ່ດຳນາພີ່ນ້ອງເອີຍ. ເພິ່ນໄດ້ 42 ປີ ປີນີ້. ແມ່ນ. 42 ປີ. ຄົບຮອບຈັກປີ? 42. 42 ບໍ່? ນີ້ແຫຼະພີ່ນ້ອງ ເປັນເຄ້ກກ້ອນງາມໆເລີຍເນາະ. ເປັນນີ້ແຫຼະ ອ້າຍບອບເພິ່ນຂຽນໃຫ້ເນາະ. ເອົາ ມີແຕ່ວ່າເນາະ ຝາກທຸກຄົນອວຍໄຊໃຫ້ພອນທາງອ້າຍເພິ່ນ ແລ້ວກະແມ່ອ້ອຍເພິ່ນນັ້ນແຫຼະ ພ້ອມດ້ວຍຄອບຄົວເພິ່ນພີ່ນ້ອງເອີຍ. ເພິ່ນໄດ້ຕັ້ງອົກຕັ້ງໃຈຊ່ວຍເຫຼືອເຮົາຕະຫຼອດມາ ເຮົາກະບໍ່ມີຫຍັງພີ່ນ້ອງເອີຍ ສິ່ງຕອບແທນເພິ່ນນີ້ແຫຼະ ສິ່ງທີ່ເຮົາເຮັດໄດ້ກໍຄືເປົ່າເຄ້ກພີ່ນ້ອງເນາະ ຜ່ານ ແລ້ວກະອວຍໄຊໃຫ້ພອນໃຫ້ເພິ່ນ. ເອົາ ມີແຕ່ວ່າ ຖ້ວຍ ຖ້ວຍໄດ້ບໍ່ເຂົ້າກ່ອນນຳນີ້ ເພິ່ນເອົາທັນວານີ້. ດຽວເຂົາ ເພາະວ່າຈັ່ງໃດພີ່ນ້ອງເອີຍເນາະ ກົດຢູທູບຊ່ວງນີ້ມັນເຄັ່ງຄັດຫຼາຍ ມັນ ເອົາກໍໄດ້ ບໍ່ໄດ້ ມັນຖ່າຍເດັກນ້ອຍບໍ່ໄດ້ເດ້. ບໍ່ຮູ້ເປັນຈັ່ງໃດ ບໍ່ຈັກ ບໍ່ຮູ້ຄືກັນພີ່ນ້ອງເອີຍເນາະ. ໃນໃຈກໍຢາກຖ່າຍຫັ້ນແຫຼະ ແຕ່ທາງກົດມັນບໍ່ໃຫ້ຖ່າຍເດ້ຊະເນາະ. ບໍ່ມີ ບໍ່ມີ. ເອົາ ພີ່ນ້ອງເນາະ ບັດນີ້ຂໍອະນຸຍາດເຊັກກ້ອງ ກ້ອງມັນແບບຈັ່ງໃດພີ່ນ້ອງ ຂໍໂທດຫຼາຍໆເດີເນາະ. ຢ້ານແຕ່ FC ຄືວ່າລາຍຕາແລ້ວພີ່ນ້ອງເອີຍ ກ້ອງມັນບໍ່ລອດ ມັນມົວ ມັນບໍ່ງາມເນາະ ກ້ອງກໍໄດ້. ຢາກຊື້ເຄື່ອງໃໝ່ຢູ່ພີ່ນ້ອງເອີຍ. ຖ້າວ່າກ້ອງດີກະ FC ກໍມັກຕິດຕາມມັກເບິ່ງແຫຼະເນາະ. ຖ້າວ່າເຮົາເຮັດງານໃນດ້ານນີ້ພີ່ນ້ອງເອີຍ ກ້ອງຂີ້ຮ້າຍກໍຄືວ່າແຫຼະ ເບິ່ງຈັກໜ້ອຍກໍລາຍຫູລາຍຕາ ໃຜຊິຢາກເບິ່ງເນາະ ເຂົາກໍໄປທາງໃໝ່ໄດ້ເວີຍ. ເອົາເນາະ ມີແຕ່ວ່າບັດນີ້ທາງບ່າວສົງ ແລ້ວກະທາງແມ່ນ້ອງຕຸຍທອງເນາະ ຢາກມີຫຍັງຝາກເຖິງອ້າຍບອບເພິ່ນ ແລ້ວກະທາງຄອບຄົວຂອງແມ່ອ້ອຍເພິ່ນເນາະ. ເອົາ ມີແຕ່ວ່າເວົ້ານຳເພິ່ນໄດ້ເລີຍເນາະ ໃຜຊິເວົ້າກ່ອນກະເວົ້າເນາະ. ຮະ? ທາງໃດເວົ້າກ່ອນ? ເລີ່ມກ່ອນກໍໄດ້. ບ່າວສົງກ່ອນກໍໄດ້. ເອົາ ມາແຕ່ພຸ້ນ. ຈັ່ງໃດກໍສຸກສັນວັນເກີດເດີ ອ້າຍບອບເດີ. ຂໍໃຫ້ອ້າຍບອບຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ. ສາທຸ ສາທຸເນາະ. ທາງແມ່ໄດ້ສາເວົ້າໄດ້ບໍ່? ເວົ້າບໍ່ໄດ້ເນາະ. ໃຫ້ຖ້ວຍທອງເວົ້າ ໃຫ້ຖ້ວຍທອງ. ໂດຍ ກະຂອບຄຸນ ຂອບຄຸນທາງອ້າຍບອບ ສຸກສັນວັນເກີດ ກໍຂໍໃຫ້ອ້າຍບອບຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ອ້າຍບອບທຳງານກະສິ່ງການໃດກໍຂໍໃຫ້ອ້າຍບອບເລີ່ມລື່ນໜ້າທີ່ການງານເດີ. ສາ ທຸ ພີ່ນ້ອງເນາະ. ເອົາ ບັດນີ້ດຽວທາງນ້ອງຫຼ້າເດີເນາະພີ່ນ້ອງ ແຕ່ກະບໍ່ໄດ້ເຂົ້າກ້ອງນຳເພິ່ນເດີພີ່ນ້ອງເນາະ ມີແຕ່ນັ່ງເວົ້າຫຼັງກ້ອງ ເພາະວ່າເບິ່ງກ້ອງ ຄຸມກ້ອງກ່ອນ. ຄັນຊິນັ່ງກະພໍດີບໍ່ເຫັນກັນເດ້ບັດນີ້ເນາະ. ໂອ້ ສັນວ່າແຮງອວຍພອນເປັນຢູ່. ເອົາເນາະ ມີແຕ່ວ່າທາງທຸກຄົນນົບມືເນາະ. ທາງນ້ອງຫຼ້າກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ມີແຕ່ຝາກເນາະ ຄລິບນີ້ໃຫ້ຮອດໃຫ້ເຖິງທາງອ້າຍບອບເພິ່ນພີ່ນ້ອງເອີຍເນາະ. ອາຍຸຄົບຮອບ 42 ປີ ມື້ນີ້ກໍລູກທາງຄອບຄົວ ທາງຄອບຄົວນ້ອງຫຼ້າເນາະ ໄດ້ຈັດວັນເກີດເນາະ ຫຼືວ່າຈັດວັນເກີດຍ້ອນຫຼັງໃຫ້ເພິ່ນພີ່ນ້ອງເອີຍເນາະ. ເພິ່ນເກີດແມ່ນວັນທີ 9 ເນາະພໍ່. ແມ່ນ ວັນທີ 9 ມື້ວານນີ້ພີ່ນ້ອງເອີຍ ຂອງເດືອນນີ້ນັ້ນແຫຼະເນາະ. ແຕ່ນ້ອງຫຼ້າມາຈັດວັນທີ 10 ໃນມື້ນີ້ພີ່ນ້ອງ ຈັດຍ້ອນຫຼັງໃຫ້ເພິ່ນ ເພາະວ່າບໍ່ທັນ ເພາະເນື່ອງຈາກໂທລະສັບກໍມີບັນຫາແດ່ພີ່ນ້ອງເນາະ. ມື້ວານນີ້ແບັດເບິດ ເລີຍບໍ່ໄດ້ຖ່າຍ ຖ່າຍແຕ່ໄຮ່ແຕ່ນາ ຖ່າຍໄຮ່ນາເບິດ ພໍດີແບັດເບິດເລີຍບໍ່ໄດ້ອັນນີ້. ເອົາ ມີແຕ່ວ່າເນາະ ບັດນີ້ກໍນ້ອງຫຼ້າກໍຂໍອວຍໄຊໃຫ້ພອນໃຫ້ທາງອ້າຍບອບເນາະ ໃຫ້ອ້າຍຢູ່ດີມີແຮງ ອ້າຍເຮັດງານການສິ່ງໃດກໍຂໍໃຫ້ຈະເລີນໃນໜ້າທີ່ການງານ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງສົມພອນປາດຖະໜາເດີອ້າຍເດີ. ສາທຸ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ບັດນີ້ໂອເຄ ຕັດເຄ້ກເລີຍເນາະ ໃຜຢາກກິນກໍຕັດກິນເລີຍ. ໃຊ້ນ້ອງວີມາຕັດແມ່ ຜູ້ຢາກນະ ຈົ່ມຢາກຢູ່. ຮະ ມີດບໍ່ເຫັນ. ເອົາມີດຢູ່ຕະຫຼາດ ຕະຫຼາດ ໜ້າມີດ ແມ່ນບໍ່? ມີດນັ້ນ ລ້າງມີດແລ້ວ ປ່ອຍມາເບິ່ງວ່ານີ້ ຄັນວ່າຕັດບໍ່ເປັນກໍວ່າແລ້ວ. ແນ່ ເອີ ຕໍ່ ເຮັດຫຍັງວະ? ປ່ອຍມາເບິ່ງ ຄັນວ່າຕັດບໍ່ເປັນ ໃຫ້ພີ່ວ່າເຄຍນວ່າແລ້ວ. ອ້າວ ພີ່ນ້ອງເນາະ ຕອນນີ້ກຳລັງ ເປື້ອນເບິດ ຕັດເຄ້ກ ເປື້ອນເບິດແມ່. ບໍ່ມີບ່ວງບໍ່? ຈັກ ແຕ່ເກົ່າຄືມີບ່ວງໃສ່ ກ້ອນແສນປາຍໄປນະ 120,000. ໂອເຄລະ. ເປັນຈັ່ງໃດພີ່ນ້ອງເນາະ ແຊບຢູ່ບໍ່ນ້ອງວີ? ກິນ. ໄປຊະພີ່ນ້ອງເນາະ ບັດນີ້ໂອເຄ ສຳລັບຄລິບນີ້ເນາະ ດຽວຈະຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງເນາະ. ເອົາ ມີແຕ່ວ່າສຳລັບຄລິບນີ້ກະເນາະ ຝາກທາງອ້າຍບອບເພິ່ນຢູ່ດີມີແຮງນັ້ນແຫຼະພີ່ນ້ອງເອີຍ. ເອົາ ບາຍບາຍ ສະບາຍດີເນາະ. ມິສເຕີຊອດ.